ໃສ່ ໂອ້ ຢູ່ແລ້ວ ຢູ່ແລ້ວ ອຽງໃສ່ໝາກນາວເດີ ວິທີປຸງເຝີຝັ່ງລາວ. ມາໃສ່ໃຫ້ຂ້ອຍແດ່ ກິນເບິດບໍ່ບັດນີ້? ເອົາຖ້ວຍມາພີ່ດູ ບໍ່ແບ່ງ ແບ່ງໄປ. ເອົາໃຫ້ນຳແມ່ ເອົ້າ ແບ່ງ ແບ່ງ ບໍ່ແບ່ງກໍໄດ້ໂຍມ ເຈົ້າກິນຫຼາຍໆໂລດ ເຈົ້າກິນຫຼາຍໆໂລດ ໜ້າຕາເດີ ຕຳລົງຕິ. ໂອ້ ມີການແບ່ງອີກ ກໍໄດ້ກິນບໍ່ເບິດບັດທີນີ້. ງານນີ້ມີເຮ ຄົບທີມວັນໃດມີເຮທຸກວັນ. ແມ່ຢູ່ເຮືອນ. ໂອ້ ກິນຢາກິນຫຼາຍ. ໄມ້ເຮົາກໍມີຢູ່ເນາະ ເອົາມາໃສ່. ຕອນນີ້ກິນຢູ່ຮ້ານເດີ ບາດນັ້ນຂ້ອຍເອົາລົງໄປນະ ເຂົາເຈົ້າຖາມວ່າເຮັດເອງບໍ່ ອັນນີ້ມາຊື້ກິນເດ້. ຜູ້ໃດມາລາວກະກິນເຝີກະເບິ່ງເດີ ປຸງເອົາເດີ ປຸງບໍ່ເປັນວ່າຊັ້ນເດ. ຕ່າງປະເທດປຸງບໍ່ເປັນເດ້ ເພິ່ນມາລາວ ບໍ່ຄືປະເທດອື່ນເດ້. ແຊບ ກິນບໍ່ ແຊບບໍ່ ແຊບບໍ່? ແຊບ ນີ້ຈອດເອົາສະຈຽງກໍໄດ້ ຄັນໂດຍສານ. ໄປໃສກໍໄປນຳກັນເນາະ ຄັນເພິ່ນເມືອບ້ານກໍເມືອນຳເພິ່ນຢູ່ບໍ່? ເມືອຢູ່ ຈັ່ງຊັ້ນກໍເປັນແມ່ ໄປມາຫາສູ່ກັນຢູ່ ຊ່ວງນີ້ຊຽງຂວາງທາງເພຫວາ? ໄປເມືອ ທາງພຸ້ນລະກໍທາງເພເມືອບໍ່ໄດ້ເນາະ. ແມ່ນ. ຖ້ວຍ 30,000 ກີບຝັ່ງລາວ ເງິນໄທໜູອຽງບໍ່ຮູ້ວ່າເທົ່າໃດ. ເງິນໄທຮອດບໍ່ 20 ບາດ? ບໍ່ວ່າ ກວ່າບໍ່? ຖ້ວຍ 50 ບາດໄດ້ ຖ້ວຍ 50 ບາດ ຖືກສຸດ 50 ບາດ. ອັນນີ້ເດ້ ເປັນເງິນໄທຈັກບາດທີ່ເຮົາກິນ? ຖືກ 40 ບາດນີ້ແຫຼະ. ຖ້ວຍ 40 ບາດ ເຕັມຖ້ວຍເຍີນ ແຊບບໍ່? ກິນເບິດ ແຊບ. ຜູ້ດີໃຈຜູ້ນັ້ນໃດແທ້ວ່າ. ເຮົາກໍສະຫຼອງແລ້ວ ເຮົາກໍໄດ້ບໍ່ ສະຫຼອງໄປສວນເຮົາກໍ ກົດໄລກົດແຊແດ່ເດີ ເຮົາກໍສະຫຼອງໄປສວນ ກິນເອົາແຮງ ໄປນັ່ງເບິ່ງໝູ່ເດ້. ບໍ່ແມ່ນວ່າໄປນັ່ງເບິ່ງໝູ່ ໄປເບິ່ງ ໄປເບິ່ງສວນ ເຮົາກໍໄປເບິ່ງສວນຢາງ ເຮົາບໍ່ໄດ້ໄປດົນແລ້ວ. ມາປູກຢາງບໍ່? ຝົນຕົກ ໂອ້ຍ ຄືໄປກາຍມາກາຍແທ້ເອີຍ. ລາຍລະເຂົ້າ 11 ກິໂລ ເຂົ້າລວມ ລາຍ 77 ກໍໄດ້. ເອົາລາຄາແພງແຫຼະເນາະ. ນ້ອງອຽງບໍ່ໄດ້ໄປລັກເອົາແມ່. ລາຍ 27 ກໍໄດ້. ມື້ໃດຊິເອົາມາເຂົ້ານະ? ຮະ? ນ້ຳຊາໄດ໋ ກິນມື້ນັ້ນລະກິນນ້ຳຊານີ້ແຊບຫອມ. ມັນຊິບໍ່ເມົາໝົດເລີຍ. ຢ້ານເມົາອີກເດ້ ນ້ຳຊາຫວຽດບໍ່ເມົາ ບໍ່ເມົາ ຊານີ້ບໍ່ເມົາ ກິນແລ້ວມັນຊິ ເປັນຈັ່ງຈ່ອຍ ຊາບັກນາວ ຊາບັກນາວ ອັນນີ້ບໍ່ແມ່ນຊາບັກນາວ. ຂ້ອຍຂາຍໃຫ້ແຕ່ໝົດເຈົ້າຊື່ໆໄດ້ 30 ພັນນະ ຂາຍມີແຕ່ 40 ນີ້ແຫຼະ. ນະໂຍບາຍແຂກ VIP ຊື່ໆໄດ້ 30. ໂອ້ VIP. ແຂກໄທບ້ານ ແຂກຕົ້ນເຜິ້ງ ແຂກບ້ານພັກກະຍາ 30 ພັນ. ຫຼາຍນັ້ນລະ 40 ເບີດ. ແມ່ຄ້າໃຈດີ ຊີ້ນກໍໄດ້ຫຼາຍໆ ບ້ານ. ແມ່ນລະເນາະ. ແລະເປັນໄທບ້ານເມືອງຢາກກິນເນາະ. ບໍ່ຄ່ອຍມີເດ້ເນາະບ້ານເຮົາ ຊ່ຳນີ້ກໍເຂົາກໍຍັງວ່າແພງເລີຍ. ຂ້າມັນຢາກຈະເປີດໄວ້ໜຶ່ງເດ້. ຂອງອຽງກໍຄືຊິບໍ່ມີລົດຊາດຫຍັງເລີຍ. ໂອ້ ແຊບເດີ. ຢູ່ບ້ານກໍອັນນັ້ນເນາະ. ອັນນີ້ເຖົ້າໄຊເນາະ ນົກກະສິນເດ້ເນາະ ຂາຍເນາະ. ແມ່ນ ແຕ່ວ່າເຮົາບໍ່ກິນ ບໍ່ໄດ້ເຄີຍ ບໍ່ໄດ້ໄປກິນຈັກເທື່ອ. ບໍ່ແຊບກໍບໍ່ແຊບເລີຍເລີຍ. ເອີ ບໍ່ແຊບກໍຊິວ່າໃຫ້ແຊບກໍບໍ່ໄດ້ເອົາໄດ້ແບບຊະ. ມາເທື່ອດຽວ ຄັນບໍ່ແຊບກະ ສັງເກດເບິ່ງເນາະ. ເພິ່ນເວົ້າ ເອື້ອຍເພິ່ນບອກນະ ກິນຫຍັງກໍວ່າໃຫ້ແຊບຢູ່. ເອີ ເພິ່ນບອກຢາກໄດ້ບໍ່ແຊບ ກໍໃຫ້ແຊບ ກໍເອົານະຂ້ອຍເນາະ. ເອີ ວ່າໃຊ່ ບັດນີ້ມັນແຊບແທ້ ແຊບວ່າ ຢາກເຖົ້າຢາກງາມກໍຢ່າ ງາມກໍຄືວ່າງາມ ອ່ອນກໍຄືວ່າອ່ອນ ແຂງກໍຊິວ່າໃຫ້ອ່ອນຢູ່. ໄດ້ ໄດ້ ບໍ່ໄດ້ ໄດ້ເລີຍ. ບໍ່ຕົງປົກຕິ. ເຂົາຊິວ່າ ອຸ້ຍ ຣີວິວກໍບໍ່ຕົງປົກ ປານວ່າແຊບ ກໍມາກິນ ເອີ ບໍ່ແຊບ ບໍ່ຕົງປົກ ເຂົາຊິວ່າໃຫ້ແຊບເນາະນະ. ມາເບິດຖົງຫັ້ນນະ. ຕອນນັ້ນພາທີມງານມາ ກິນຢູ່ນີ້ບໍ່? ເຄີຍກິນເທື່ອໜຶ່ງ ແຕ່ວ່າບໍ່ໄດ້ກິນອັນເຂົ້າປຽກ ກິນເຝີ ກິນແບບລາບກ້ອຍຫຍັງນະ. ມື້ຂ້ອຍມາສົ່ງອຶ່ງບໍ່? ແມ່ນແລ້ວ. ແມ່ນ. ເອີ ຢາກກິນຜັກມາດາມ. ຮະ? ວ່າລູກເຮົາກິນຜັກ. ນ້ອຍເຂົາບໍ່ມັກກິນຜັກຫຍັງດອກ. ຍັງຄົງກິນເອົາ ເອົາຢ່າງທີ່ເຈົ້າກິນ. ໂອ້ໂຫ. ມາຊື້ເອົາແຕ່ທີ່ເຄີຍໄປ. ແຄ່ນີ້ກ່ອນເດີ FC ມັນຫຼາຍແລ້ວ.